ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນເດີ. ມື້ນີ້ກະມີໂອກາດໄດ້ຖ່າຍຄລິບເນາະພີ່ນ້ອງເນາະ. ອັນ ສາວຫົງມີເລື່ອງຊິມາຖາມເນາະ ຖາມຜູ້ທີ່ຮູ້ເນາະ. ຄລິບນີ້ກະໄດ້ຫ່າງຫາຍໄປເກືອບເດືອນເລີຍເນາະ ບໍ່ໄດ້ລົງຄລິບ ກະລົງຢູ່ກະບໍ່ໄດ້ເຫັນໜ້າເນາະພີ່ນ້ອງ. ມື້ນີ້ກະຊິມາຖາມເລື່ອງກ່ຽວກັບອັນນີ້ເປັນຄວາມຮູ້ເດີພີ່ນ້ອງເດີ. ຄັນຜູ້ໃດທີ່ແບບວ່າ ຄັນຜູ້ໃດທີ່ຮູ້ກໍສາມາດແບບວ່າຄອມເມັນບອກໄດ້ເນາະ. ຄັນຜູ້ໃດທີ່ບໍ່ຮູ້ກໍບໍ່ເປັນຫຍັງເນາະ. ເປັນແບບ ກໍຄືຊິວ່າຄັ້ງແລກຂອງສາວຫົງກໍວ່າໄດ້ເນາະ ແລະກະສາວຫົງກໍອາດຊິແບບຍັງບໍ່ຮູ້ທີ່ໄປທີ່ມາພໍປານໃດເນາະ ກໍເລີຍຊິມາອັດຄລິບຖາມ FC ມື້ນີ້ວ່າ ອີຫຍັງຈັ່ງໃດເນາະ. ຜູ້ໃດແນະນຳໄດ້ກໍແນະນຳສາວຫົງແດ່ເດີ. ຄັນຜູ້ໃດທີ່ແບບບໍ່ຮູ້ກໍບໍ່ເປັນຫຍັງເນາະ. ກໍຄືເລື່ອງທີ່ສາວຫົງຊິມາເວົ້າເລື່ອງມື້ນີ້ກໍຄື ອັນ ສາວຫົງນະຊິເດີນທາງໄປ ອັນ ໄປກາລະສິນເນາະພີ່ນ້ອງ ທີ່ວ່າວັດອັນປູ່ສີລາຢູ່ຫັ້ນເດ. ແຕ່ບັດນີ້ນະ ສາວຫົງນະບໍ່ຮູ້ວ່າ ອັນ ໄປນະຊິໄດ້ພໍ້ເພິ່ນບໍ່ ແລະໄປຊ່ວງໃດ ໄປອັນ ວັນຫຍັງ ຈັ່ງຊິແບບວ່າໄດ້ພໍ້ເພິ່ນ. ອັນເລື່ອງໄດ້ພໍ້ຫຼືບໍ່ໄດ້ພໍ້ນີ້ກະ ສາວຫົງກໍບໍ່ໄດ້ວ່າແບບເຈາະຈົງວ່າຕ້ອງເຫັນເພິ່ນ ຕ້ອງໄດ້ກາບເພິ່ນ ອັນນີ້ນະບໍ່ແມ່ນເນາະ. ຄັນເປັນໄປໄດ້ເນາະພີ່ນ້ອງ ຄັນເປັນໄປໄດ້ກໍຢາກເຫັນເພິ່ນ ກໍຢາກກາບເພິ່ນນັ້ນແຫຼະເນາະ ຢາກແບບ ຢາກກາບເພິ່ນເປັນໆເລີຍເນາະພີ່ນ້ອງ. ອັນທີ່ວ່າວັດປູ່ສີລາຫັ້ນນະ ຢູ່ກາລະສິນເດ້ເນາະ ຄັນຈື່ບໍ່ຜິດເນາະ ຄັນຊິແມ່ນວ່າຊັ້ນຊະ. ຄັນສາວຫົງໄປນີ້ນະ ສາວຫົງເລີຍຢາກຮູ້ວ່າ FC ຢູ່ອັນກາລະສິນນະ ພໍຊິແບບວ່າແນະນຳໄດ້ບໍ່ເນາະ ປະມານແບບໄປວັນຫຍັງ ຫຼືວ່າວັນພະບໍ່ ຫຼືວ່າວັນທຳມະດາກໍໄດ້ ເພິ່ນເຂົ້າຊ່ວງໃດ ປະມານນີ້ເນາະ. ຄັນໄປກໍຢາກພໍ້ຫັ້ນແຫຼະພີ່ນ້ອງເອີຍ ຄັນແບບບໍ່ພໍ້ກໍບໍ່ເປັນຫຍັງເນາະ ໄດ້ໄປກາບຮູບໄດ້ອັນນັ້ນກໍຍັງດີເນາະ. ແຕ່ວ່າສາວຫົງນະ ຄິດເອົາໄວ້ວ່າຊິໄປປະມານວັນທີ 10 ປາຍນີ້ແຫຼະ ປະມານ 13 14 ບໍ່ ຫຼືປະມານນີ້ແຫຼະເນາະ 10 ປາຍໜ້ອຍໜຶ່ງພີ່ນ້ອງ. ຄັນແບບບໍ່ມີຫຍັງແບບວ່າອັນຂັດຂ້ອງເນາະ ຄັນແບບວ່າບໍ່ມີຫຍັງແບບອັນນັ້ນໆນີ້ໆ ກໍຊິໄປປະມານວັນທີເທົ່ານີ້ແຫຼະ ອີກປະມານ 3-4 ມື້ເນາະ ຫຼືເທົ່າໃດ ມື້ນີ້ກໍວັນທີເທົ່າໃດ ປະມານ 3 ມື້ 2 ມື້ 3 ມື້ນີ້ແຫຼະພີ່ນ້ອງ. ກໍຕຽມໂຕແລ້ວ ຕອນນີ້ສາວຫົງກໍວ່າຊິຕັ້ງໃຈຊິໄປກາບເພິ່ນເນາະ ກໍເລີຍຖາມ FC ຢາກຖາມ FC ວ່າ ຄັນໄປອັນໂມງໃດ ວັນຫຍັງ ວັນຫຍັງມັນຈັ່ງຊິ ເພິ່ນຈັ່ງຊິເຂົ້າວັດເນາະ ເພິ່ນຈັ່ງຊິເຂົ້າມາແບບ ອັນ ມາເທດສະໜາໃຫ້ຟັງ ແລະຊ່ວງເວລາໃດເນາະ ນັ້ນແຫຼະ. ບໍ່ຮູ້ ສາວຫົງກໍບໍ່ຮູ້ນີ້ແຫຼະເນາະ ກໍເລີຍຂໍອັນ ຂໍຖາມອັນ ຂໍຄຳແນະນຳຈາກອັນ FC ເນາະພີ່ນ້ອງ. ຄັນມີ FC ຢູ່ທາງພຸ້ນກາລະສິນ ກໍຄອມເມັນບອກສາວຫົງແດ່ເດີ. ເລື່ອງທີ່ສາວຫົງຊິມາແບບຂໍຄວາມຊ່ວຍເຫຼືອກະປະມານນີ້ແຫຼະເນາະພີ່ນ້ອງ. ກະເປັນຄັ້ງແລກເນາະ ແລ້ວກະບາງເທື່ອກະໄປນະ ກະຊິນັ່ງລົດຕູ້ໄປພີ່ນ້ອງ ນັ່ງລົດຕູ້ໄປຈາກມຸກດາຫານ ກະບໍ່ຮູ້ວ່າຊິຮອດຈັກໂມງອີກ. ຈາກມຸກດາຫານນະ ໄປກາລະສິນນະ ໄກບໍ່ ຫຼືວ່າຈັກກິໂລ ຈັກນາທີ ຈັກຊົ່ວໂມງ ກະຍັງບໍ່ຮູ້ອີກ. ອັນນີ້ກະໄດ້ແບບ ກະຊິລອງສ່ຽງໄປເບິ່ງເນາະ ກະຊິນັ່ງລົດຕູ້ໄປ ແລ້ວກະຊິຖາມເຂົາເຈົ້າໃນແຖວໆນັ້ນແຫຼະ ໄປຜູ້ດຽວເນາະ ຫຼືບໍ່ກະອັນ ຖາມເອື້ອຍກ່ອນ ເພາະວ່າມີເອື້ອຍຢູ່ພຸ້ນຜູ້ໜຶ່ງເນາະ ຢູ່ມຸກຫັ້ນນະ. ຄັນເພິ່ນວ່າງກະຊິຊວນເພິ່ນໄປນຳ ແຕ່ຖ້າເພິ່ນບໍ່ວ່າງ ສາວຫົງກະຊິໄດ້ສາຍດ່ຽວເລີຍເນາະ ເພາະວ່າເລື່ອງອັນ ໄປຫັ້ນມານີ້ ສາວຫົງກະພໍແບບອ່ານພາສາໄທອອກຢູ່ເນາະ ກະພໍໄດ້ຢູ່ຫັ້ນແຫຼະ ບໍ່ຖືກະວ່າເກັ່ງເນາະ ແຕ່ກະພໍແບບໄປມາໄດ້ເນາະພີ່ນ້ອງ. ແລະກະຊິ ຄັ້ງໜຶ່ງໃນຊີວິດເນາະ ກະຢາກໄປກາບໄປໄຫວ້ເພິ່ນພີ່ນ້ອງ ຄືແບບ ອັນ ສາວຫົງນະ ຝັນເຫັນເນາະພີ່ນ້ອງ ຝັນເຫັນອັນຫຼວງປູ່ສີລານະເນາະ. ຄັນແບບວ່າເວົ້າແບບວ່າຈາຢາກໄປ ຄັນວ່າຊິໄປ ຊິໄປ ສາວຫົງນະຢາກໄປແຕ່ດົນແລ້ວເນາະ ຕັ້ງແຕ່ດົນແລ້ວແຫຼະ. ແລ້ວບັດນີ້ແຫຼະ ຕະກີ້ວ່າຊິໄປແຫຼະ ຕອນນັ້ນນະ ກໍເລີຍນັ້ນໆນີ້ໆ ກໍເລີຍບໍ່ໄດ້ໄປເນາະ ກໍຍື່ນໆໆເວລາມາ ກໍເລີຍມາຮອດຕອນນີ້ ກໍຕັ້ງໃຈເນາະ ຕັ້ງໃຈວ່າຊິໄປນະ ສອງເທື່ອແຫຼະ ບໍ່ໄດ້ໄປຈັກເທື່ອ. ແລ້ວກໍເທື່ອນີ້ກໍໜ້າຊິເປັນເທື່ອສຸດທ້າຍແລ້ວໄດ໋ເນາະ ທີ່ແບບວ່າຍື່ນເວລານະ. ຄືສາວຫົງວ່າ ຈາວ່າຢາກໄປເທື່ອໃດນະ ສາວຫົງກໍຝັນເຫັນອັນຫຼວງປູ່ສີລານະ ບໍ່ຮູ້ວ່າເປັນຫຍັງເນາະ ບໍ່ຮູ້ວ່າກ່ຽວກັບອີ່ຫຍັງ ແຕ່ກໍຊິພະຍາຍາມໄປໃຫ້ໄດ້ເນາະພີ່ນ້ອງ. ຕອນອັນນັ້ນກະ ຕອນວ່າຊິໄປ ຊິໄປນັ້ນກະ ເຮົາກະແບບ ງົບເຮົາກະບໍ່ຄ່ອຍແບບວ່າຊິຫຼາຍ ແບບບໍ່ມີຫຼາຍພໍທີ່ຊິແບບວ່າ ຊິວ່າຈັ່ງໃດເນາະ ແບບມັນກະບໍ່ໄດ້ຫຼາຍອີ່ຫຍັງມາກມາຍຫັ້ນນະ ແບບພໍແຕ່ໄດ້ຊື້ ແບບຊື້ຢູ່ຊື້ກິນ ແຕ່ລະມື້ ແຕ່ລະມື້ຫັ້ນແຫຼະພີ່ນ້ອງ. ແຕ່ພໍແບບເຮົາກະ ສາວຫົງກໍເລີ່ມເກັບເງິນພີ່ນ້ອງເອີຍ ເກັບເງິນຄ່າລົດຄ່າລາງເນາະ ມາຕັ້ງແຕ່ຊ່ວງພຸ້ນແຫຼະ ຕັ້ງແຕ່ຕັ້ງອັນໃຈວ່າຊິໄປນະ ສາວຫົງກະເກັບເງິນພີ່ນ້ອງ ຕັ້ງໃຈເກັບເງິນມື້ລະ 5 ລະ 10 ເພື່ອເກັບທ້ອນໄວ້ເປັນຄ່າລົດ ຄ່າລົດ ຄ່າຊື້ຢູ່ຊື້ກິນເນາະ. ແລ້ວກໍເລີຍມື້ນີ້ກໍມາຮອດແລ້ວ ຕອນນີ້ກໍໄດ້ ກະຄັນສົມມຸດວ່າ ອັນ 4-5 ພັນນີ້ ມັນກະຊິອັນນັ້ນຢູ່ບໍ່ ມັນກະຊິແບບວ່າຮອດໄປແລ້ວ ລະກັບມາບໍ່ໄດ້ຊະພຸ້ນເນາະພີ່ນ້ອງ. ຄ່າລົດ ໄດ້ແຕ່ຄ່າລົດໄປ ບັດອັນມາເພາະວ່າບໍ່ພໍ ຕາຍແລ້ວເນາະ. ຊິບໍ່ໄດ້ອັນໄປຫາຮັບຈ້າງອັນທຳງານຢູ່ແຖວນັ້ນບໍ່? ແຕ່ວ່າໄປນີ້ສາວຫົງກໍຊິໄປອັນບັດຊົ່ວຄາວເນາະ ພາສະປອດສາວຫົງ ແລ້ວກໍເຊັດກອງດອງ ແລ້ວຍັງບໍ່ໄດ້ເຮັດ ເທົ່າປານນີ້ພີ່ນ້ອງເອີຍ ຍັງບໍ່ທັນໄດ້ມີງົບມີອັນນັ້ນ ແລ້ວກະປະໄວ້ຫັ້ນສາກ່ອນເນາະ ກໍຊິເຮັດບັດຊົ່ວຄາວໄປ ນັ້ນແຫຼະ ເປັນອີ່ຫຍັງທີ່ແບບວ່າຫຼາຍຢ່າງຫຼາຍແນວເນາະ ບາງຄົນກໍບໍ່ຮູ້ບໍ່ເຂົ້າໃຈ ກໍບໍ່ເປັນຫຍັງພີ່ນ້ອງ ແຕ່ກໍຊິໄປໃຫ້ໄດ້ ບໍ່ເປັນຫຍັງເນາະ ແຕ່ກໍຂໍຄວາມອັນເມດຕາຈາກ FC ເນາະ ຄັນຜູ້ໃດຮູ້ກໍຊ່ອຍບອກແດ່ເດີ ວ່າໄປແລ້ວຊິເຫັນເພິ່ນຢູ່ບໍ່ ຫຼວງປູ່ນະ ໃຫ້ໄດ້ກາບໄດ້ໄຫວ້ແດ່ເນາະ. ສາວຫົງກະຕັ້ງໃຈໄປຫັ້ນແຫຼະພີ່ນ້ອງ ຕັ້ງໃຈຊິໄປກາບເພິ່ນຫັ້ນແຫຼະ ແຕ່ຄັນບຸນບໍ່ຮອດເນາະ ກະບໍ່ເປັນຫຍັງເນາະ ມື້ໜ້າກະຈັ່ງມີງົບມີຫຍັງກະຈັ່ງຄ່ອຍໄປອີກ ເກັບເງິນໄດ້ເນາະພີ່ນ້ອງເນາະ. ເລື່ອງທີ່ສາວຫົງຊິມາເວົ້າກະມີສ່ຳນີ້ແຫຼະພີ່ນ້ອງ ອັນທີ່ວ່າບໍ່ໄດ້ ໂອ້ຍ ສຽງເພງເດີພີ່ນ້ອງເດີ ບໍ່ຮູ້ວ່າມັນຊິລົງໄດ້ຫຼືບໍ່ນີ້ນະ. ສາວຫົງກໍບໍ່ໄດ້ລົງຄລິບ ຍອມຮັບວ່າບໍ່ໄດ້ລົງຄລິບເນາະ ບໍ່ຄ່ອຍວ່າງພີ່ນ້ອງເອີຍ ຈອມ ຈັກຊິວ່າຈັ່ງໃດ ກະວ່າງເລັກໆນ້ອຍໆ ກໍບໍ່ພໍຊິໄດ້ຖ່າຍເນາະ ແຕ່ກໍມື້ນີ້ກໍຕັ້ງໃຈມາຖ່າຍໃຫ້ FC ເນາະ ມາອັນຂໍຄວາມຊ່ວຍເຫຼືອຈາກ FC ຫັ້ນແຫຼະ. ດຽວອັນຄລິບນີ້ກໍຊິລົງໃນມື້ນີ້ເລີຍເນາະ. ຕະຫຼາດກະ ຄົນກະບໍ່ຄ່ອຍມີປານໃດ ກະມີຢູ່ແຕ່ກະບໍ່ຫຼາຍເນາະ ແບບຊ່ວງນີ້ເຂົາເຈົ້າກະຍາມໄຮ່ຍາມນາເນາະ ບາງຄົນກະຊື້ ໄດ້ຫຍັງເນາະ ມາຊື້ນ້ຳເມືອກນ້ຳມັນໄປໄຖຫູດໄຮ່ຫູດນາເນາະ ໃກ້ຊິຮອດຍາມນາອີກແລ້ວພີ່ນ້ອງ ແປັບດຽວ ແປັບດຽວຊິໄດ້ເຮັດນາອີກແລ້ວເນາະ ໃຄແຕ່ສາວຫົງນະຫວ່ານເອົາເນາະ ພໍ່ກັບແມ່ວ່າ ຫວ່ານເອົາ ຫວ່ານກັບດຳມັນກະໄດ້ລື່ນກັນບໍ່ພໍເທົ່າໃດດອກ ແມ່ເພິ່ນວ່າຫວ່ານເອົາ ສາວຫົງກໍວ່າຫວ່ານກໍຫວ່ານເນາະ ເຮັດໄຮ່ເຮັດນາແຫຼະພີ່ນ້ອງເອີຍ ຍາມໄຮ່ຍາມນາ ຄັນມີໂອກາດກໍຊິໄດ້ໄປຣີວິວໃຫ້ເບິ່ງເນາະ ຊິໄປອັນຣີວິວທົ່ງນາໃຫ້ເບິ່ງພີ່ນ້ອງ. ຮູ້ສຶກວ່າສາວຫົງອວບອ້ວນຂຶ້ນບໍ່ພີ່ນ້ອງ ໜ້າເຕັມຂຶ້ນບໍ່ ເພາະວ່ານ້ຳໜັກຂຶ້ນ 2 ໂລແລ້ວ ຕັ້ງແຕ່ກິນຢາອັນທີ່ວ່າສາວຫົງຣີວິວໄປມື້ນັ້ນນະເນາະ ຂຶ້ນ 2 ໂລ ຂຶ້ນອີ່ຫຼີພີ່ນ້ອງເອີຍ ຂຶ້ນ 2 ໂລ ແລ້ວບາດນີ້ກະ ຄັນບໍ່ກິນແລ້ວມັນກະລົງຄືເກົ່າເດ້ ຢານະມັນຕ້ອງກິນຕະຫຼອດ ມັນເຮັດໃຫ້ແບບ ກິນແລ້ວມັນເຮັດໃຫ້ຢາກເຂົ້າ ຢາກນັ້ນຢາກນີ້ ຄືແບບຊື້ນັ້ນຊື້ນີ້ມາກິນຢູ່ເບິດມື້ ພໍໄປໆມາໆແລ້ວ ຄັນບໍ່ກິນແລ້ວມັນກະບໍ່ຢາກເນາະ ມັນເຮັດແບບ ຈັກແບບໃດຫັ້ນນະ ໄດ້ຫຍັງເນາະ. ເອົາລະພີ່ນ້ອງ ສຳລັບຄລິບນີ້ກໍຂໍຈົບໄວ້ພຽງສ່ຳນີ້ເດີ ຝາກກົດໄລກົດແຊຕິດຕາມຊ່ອງສາວຫົງແດ່ເດີພີ່ນ້ອງເດີ ບາຍບາຍ. ໄດ້ຫຍັງເນາະ ມີນ້ຳຫອມ. ຍາມມາພີ້ບໍ່? ມີໝ່ອງນັ່ງນີ້ບໍ່ ຫຼືວ່າປິ່ນໄປທາງນີ້ ຫຼືວ່າແນວໃດ? ໃສ່ລົດເນາະ. ສະປົງສະປາເຊົ້າ ມີບໍ່ຢູທູບ ເຮັດບໍ່? ເຮັດເບິດ. ຫຼາຍບໍ່? ມັນໄດ້ຢູ່ ແຕ່ມັນກໍບໍ່ຫຼາຍປານໃດ. ມາເດີພີ່ນ້ອງ ກິນເຂົ້ານຳກັນ ມື້ນີ້ກໍສາວຫົງກໍສະປາຖົງສະປາເທົ້າໄປນຳ ກິນເຂົ້າໄປນຳເນາະ ເພາະວ່າມັນຮອດເວລາແລ້ວ ຄັນບໍ່ກິນກໍບໍ່ໄດ້ ທ້ອງນີ້ກໍຮ້ອງຢູ່ຕະຫຼອດ ແບບວ່າປະມານວ່າບອກວ່າໃຫ້ກິນເຂົ້າ ເພາະຮອດເວລາກິນເຂົ້າແລ້ວເດີ ປະມານນີ້ເນາະ. ສາວຫົງກໍຈຳເປັນໄດ້ກິນເນາະ ກໍຊ່າງອັນເຮັດເລັບເຮັດຫຍັງນະ ກໍມາພໍດີ ກໍເລີຍວ່າ ກິນໄປນຳ ເຮັດໄປນຳຊະ ເພື່ອບໍ່ໃຫ້ມັນເລີຍເວລາໄປບ່າຍໂມງເນາະ ຢ້ານແບບຄັນກະເພາະຂຶ້ນນີ້ກະເປັນເລື່ອງໃຫຍ່ອີກ. ທຸກມື້ນີ້ກະຍັງວິງໆຢູ່ໄດ໋ພີ່ນ້ອງເອີຍ ກະເພາະແບບກະເພາະເສັ້ນເນາະ. ສາວຫົງນະບໍ່ໄດ້ແບບ ບໍ່ໄດ້ເຈັບທ້ອງ ບໍ່ໄດ້ອີ່ຫຍັງ ບໍ່ມີອາການຫຍັງເລີຍ ມີແຕ່ນອກເສຍຈາກວ່າ ອັນຄັນຂຶ້ນແລ້ວກໍຄືວິນຫົວ ປວດຮາກ ກິນຫຍັງເຂົ້າໄປກໍອອກເບິດເນາະພີ່ນ້ອງ. ກໍອາການຂອງມັນກໍຊິເປັນປະມານນີ້ ແຕ່ວ່າອັນເຈັບທ້ອງເຈັບຫຍັງເຍີງທ້ອງນະກໍບໍ່ມີເນາະ ບໍ່ມີແບບນັ້ນເລີຍ. ຄັນກະເພາະຂຶ້ນແລ້ວກໍຮູ້ເລີຍວ່າເປັນແບບໃດ. ຕອນນີ້ກໍເປັນຂັ້ນຕອນການອັນຕັດເລັບເນາະ ແລ້ວກໍຊິຖູເນາະ. ແຕ່ສາວຫົງກໍບໍ່ໄດ້ຖ່າຍເບິດຂັ້ນຕອນ ທຸກຂັ້ນຕອນເນາະ ຊິຖ່າຍໃຫ້ເບິ່ງຄ່າວໆເນາະພີ່ນ້ອງເນາະ. ສຳລັບຄລິບນີ້ກໍຂໍຈົບໄວ້ພຽງສ່ຳນີ້ເດີ. ຝາກເບິ່ງຝາກຊົມ ກົດໄລກົດແຊຕິດຕາມຊ່ອງສາວຫົງແດ່ເດີ. ຖາມວ່າເຮັດຕະຫຼອດບໍ່ ກໍບໍ່ໄດ້ຕະຫຼອດເນາະ ດົນໆຊິເຮັດເທື່ອໜຶ່ງ ເມື່ອຮູ້ສຶກວ່າເລັບຍາວ. ອີກຢ່າງໃຫ້ເຂົາເຈົ້າເຮັດໃຫ້ ມັນກະຊິແບບຮູ້ສຶກວ່າມັນແບບສະອາດ ຫຼືວ່າມັນແບບວ່າມັນດີກວ່ານະເນາະ ກໍເລີຍເລືອກທີ່ຊິໃຫ້ແບບວ່າເຂົາເຈົ້າເຮັດໃຫ້ຊະ. ຄັນແບບວ່າເຮັດເອງກະເພື່ອຊິກົ້ມຕັດໄດ້ເນາະພີ່ນ້ອງເນາະ. ໂອ້ ເຂົາເຈົ້າເຮັດລະອຽດ ເຮັດຄັກ ເຮັດເສຍເງິນກັບເຮັດເອງນີ້ມັນຕ່າງກັນເດ້ພີ່ນ້ອງເອີຍ. ຂໍອະໄພໃນຄວາມທີ່ວ່າຖ່າຍບໍ່ສຸພາບເນາະ.